ຈຸດສຳຄັນໃນຈຸດນີ້ລະ ປີໜຶ່ງເກີດຂຶ້ນຄັ້ງໜຶ່ງ ຫຼືວ່າປ່າແຫ່ງນີ້. ບ້ານ ປີນີ້ເຂົາຍິນໂຕນີ້ໃຫ້ເດ້. ໂຕນີ້ຄືເຫຼົ້າຂາວ ຮີດຄອງປະເພນີພີ່ນ້ອງ. ຖ້າວ່າຄົນທີ່ມາໃນຈຸດນີ້ກໍຄືເຂົາຕ້ອງເອົາໂຕນີ້. ຈຸດສຳຄັນ. ການທຳພິທີເນາະພີ່ນ້ອງເນາະ ນັ້ນແຫຼະ. ພໍບໍ່ຊ່ຳນີ້ເຮີ້ຍ. ສະບາຍດີພີ່ນ້ອງເດີ ຢູ່ກັບສາລີອີກເທື່ອໜຶ່ງ. ມື້ນີ້ສາລີກຳລັງຊິຂ້າມທ່າເຮືອ ຊິຂ້າມໄປຝັ່ງພຸ້ນພີ່ນ້ອງ. ຊິຂ້າມໄປຝັ່ງພຸ້ນ ເຂົ້າໄປໃນໝູ່ບ້ານທີ່ມີພິທີ ຫຼືວ່າປະເພນີພີ່ນ້ອງ. ດຽວພາໄປເບິ່ງ ດຽວຕັດພາບຢູ່ພຸ້ນພີ່ນ້ອງເນາະ. ເອົາມາທີ່ໃສ່ຊິຂ້າມໄປຝັ່ງພຸ້ນ ກໍຄືສາຍເຊບັງຫຽງ ແລະ ທາງພຸ້ນມີໝູ່ບ້ານ. ຕອນນີ້ຂຶ້ນເຮືອແລ້ວ. ໂອ້ ເດີ ຊິພາ FC ໄປເບິ່ງຄັ້ງໜຶ່ງ ມີເທື່ອໜຶ່ງໃນປ່າ ປ່າສະໝວນ. ຕອນນີ້ສາລີເຂົ້າມາຮອດໝູ່ບ້ານພີ່ນ້ອງ ດຽວຊິເກັບພາບມີ. ຕອນນີ້ສາລີຍ່າງມາຮອດປ່າແລ້ວພີ່ນ້ອງ ພື້ນທີ່ປ່ານີ້ ເຂດປ່າສະໝວນໃນໝູ່ບ້ານ. ເອົາ ທຸກຄົນ ບັດນີ້ສາລີຕັດພາບຮອດປ່ານີ້ ກຳລັງຍ່າງເຂົ້າໄປໃນພື້ນທີ່ເດີ. ຕອນນີ້ພື້ນທີ່ປ່າສະໝວນນັ້ນແຫຼະ ເຂດນີ້ ຫຼາຍເດ້. ເບິ່ງນຳກັນພີ່ນ້ອງ ຮີດຄອງພິທີໃນລາວ ປີໜຶ່ງເກີດຂຶ້ນເທື່ອໜຶ່ງ ແຕ່ວ່າສ່ວນຫຼາຍນີ້ຈະເກີດຂຶ້ນໃນຊ່ວງເດືອນນີ້ລະນີ້ ພິທີນີ້. ໂອ້ ໂອ້ ໃບກ້ວຍເປັນສະຖານທີ່ນັ່ງອັນນີ້ ນັ່ງກິນເຂົ້າອັນຕ່າງໆ. ລວບລວມພາບ ເກັບພາບພີ່ນ້ອງ. ນີ້ຄືກິດຈະກຳອີກຊະນິດໜຶ່ງທີ່ສາລີບໍ່ເຄີຍຖ່າຍ ແຕ່ວ່າໃນບ້ານສາລີກໍມີຄືກັນ ເພາະວ່າປ່າທີ່ສາລີຢູ່ນີ້ເປັນເຂດປ່າສະໝວນ ແລະກະປີໜຶ່ງຈະເກີດຂຶ້ນຄັ້ງໜຶ່ງ ກິດຈະກຳທີ່ໃນພື້ນທີ່ປ່າຈຸດນີ້. ຈຸດນີ້ເຂົາກຳລັງຕົ້ມນ້ຳຮ້ອນ. ຂັ້ນຕອນພິທີໃນຈຸດນີ້ນີ້ ຈະເອົາໝູ ຫຼືວ່າໜ້າຈະມີຕົວໄກ່ມາພ້ອມພີ່ນ້ອງ ແຕ່ວ່າຫຼັກໆເລີຍມີໝູເດ້ ໝົດໃນໝູ່ບ້ານທີ່ມາຮ່ວມພິທີໃນຈຸດນີ້. ປີໜຶ່ງຈະເກີດຂຶ້ນຄັ້ງໜຶ່ງ ຫຼືເທື່ອໜຶ່ງໃນໝູ່ບ້ານນີ້ແຫຼະ. ປ່າສະໝວນພີ່ນ້ອງເນາະ ຢ້ຳອີກຄັ້ງໜຶ່ງ ສັງເກດວ່າຕົ້ນຕາວນະ ຄ້າຍກັບຕົ້ນໝາກພ້າວ ຫຼືວ່າໝາກພ້າວນະ ມັນຈະເປັນປ່າອຸດົມສົມບູນ ຕົ້ນໄມ້ທີ່ມີຄວາມອະນຸລັກໄວ້ ແລະ ເຂດປ່າໜາທຶບນີ້ ສັງເກດນ້ອງໆນີ້ ຢູ່ໃນຖ້ຳ ຖືເຂົ້າ ຖືນ້ຳ ຖືອຸປະກອນການກິນການຢູ່ ໄປກິນເຂົ້າຢູ່ປ່ານະ ພິທີໃນຈຸດນີ້ພີ່ນ້ອງເນາະ. ບ້ານສາລີກໍມີ ແຕ່ວ່າອັນນີ້ບໍ່ແມ່ນບ້ານສາລີພີ່ນ້ອງ ບ້ານທີ່ຫ່າງຈາກບ້ານສາລີເກືອບ 30 ກິໂລ. ພາ FC ໄປເບິ່ງອັນນີ້ ເຂົາຕົ້ມນ້ຳ. ເຂົາຕົ້ມນ້ຳຮ້ອນ ແລ້ວກໍຝັ່ງຜູ້ໃຫຍ່ຜູ້ຊາຍ ຄົນທີ່ມາຮ່ວມໃນຈຸດນີ້ມີແຕ່ຜູ້ຊາຍເດ້ ຝັ່ງຜູ້ໃຫຍ່ຜູ້ຊາຍ. ອັນນີ້ກໍດັງໄຟອີກຈຸດໜຶ່ງ. ໂອ້ ນ້ອງໆ ໂອ້ ໂອ້ ກຸ່ມຜູ້ໃຫຍ່ທາງນັ້ນເຂົາດຳເນີນການທຳພິທີຈຸດສຳຄັນສູງສຸດ. ເຂົ້າທີ່ເຂົາກິນນີ້ ເຂົາຈະຫຼາມເອົາໄດ໋ນີ້ ມັນຈະເປັນເຂົ້າສານທີ່ເຂົາຖືມານຳກິນ ຫຼັກໆເລີຍອາຫານໝູນີ້ກິນ ພາກັນກິນເບິດໃນໝູ່ບ້ານໃນຈຸດປາ. ມາຮອດພື້ນທີ່ປານີ້ ຮອດຂັ້ນຕອນສາລີບາດນີ້ ເຂົາຕ້ອນຮັບໂດຍເຫຼົ້າຂາວ. ຈຸດສຳຄັນ ກຸ່ມອ້າຍໆໃນໝູ່ບ້ານກະດຳເນີນການທຳໃນຈຸດນີ້ ພິທີທຳອິດ ບ່ອນຈຸດທີ່ສຳຄັນສູງສຸດກະໃນຈຸດນັ້ນແຫຼະ ເຂົາອ້ອມໄປ ຈະມຸງຫຼັງຄາ. ຈຸດສຳຄັນໃນຈຸດນີ້ລະ ປີໜຶ່ງເກີດຂຶ້ນຄັ້ງໜຶ່ງ ຫຼືວ່າເທື່ອດຽວ ພີ່ນ້ອງເດີ ໃນຈຸດນີ້ ຫ່າງອອກຈາກບ້ານປະມານກິໂລກວ່າໆ ຈຸດນີ້ ມີໝູມີສັດໃນໝູ່ບ້ານເພິ່ນເອົາອອກ ກໍຄືຮວມເງິນຮວມຄຳຕ່າງໆ ແລ້ວເພິ່ນກໍມາຊື້ສັດ ແລ້ວກໍມາຮວມໃນຈຸດນີ້ລະ ພິທີມີຜູ້ຊາຍທີ່ມາຮ່ວມໃນພິທີແບບນີ້ໃນພື້ນປ່າໃນຈຸດນີ້ເດ້ ຜູ້ຍິງໄປບໍ່ໄດ້ ກໍຄືຕາມຄວາມເຊື່ອຂອງເພິ່ນ ເມື່ອຫຼາຍປີກ່ອນເພິ່ນກໍເຮັດມາແບບນີ້ລະນີ້ ປ່າສະຫງວນຫຼາຍເຮັກຕາເດ້ ຄວາມກວ້າງຂອງປ່ານີ້ ມີແຕ່ຕົ້ນໄມ້ທີ່ສວຍງາມ ຕົ້ນໄມ້ທີ່ຫາຍາກໃນປ່າແຫ່ງນີ້. ບ້ານເປັນບ້ານໃຫຍ່ ບ້ານທີ່ມາຮວມໃນຈຸດນີ້ 70-80 ຫຼັງຄາເຮືອນ ຈະມີໝູ່ທີ່ເຂົາເອົາອອກນະ ສັງເກດພີ່ນ້ອງ ລຸ້ນນຳກັນ. ພິທີສຳຄັນ ເຂົາກຽມອາຫານໃນທາງນີ້ ເຂົາ ຂັ້ນຕອນທຳອາຫານກໍຄືມີໝູສອງໂຕນະ ໝູນ້ອຍພີ່ນ້ອງເນາະ. ມີໝູສອງໂຕ ແລ້ວພາກັນກິນ ກໍຄືທຳອາຫານຢູ່ທາງນີ້. ປີໜຶ່ງເກີດຂຶ້ນເທື່ອໜຶ່ງ ຫຼືວ່າຄັ້ງໜຶ່ງເທື່ອດຽວໃນຈຸດນີ້ເດີພີ່ນ້ອງເດີ. ພິທີໃນຈຸດນີ້ກໍຄືຄວາມໝາຍກໍຄືປາແຊວມອນຂອງໝູ່ບ້ານ ແລະ ຈະມີກຳພິທີຮີດຄອງປະເພນີຂອງຄົນຊົນເຜົ່າໃນລາວ ແຕ່ລະໝູ່ບ້ານຈະມີປາອະນຸລັກໄວ້ ແລະ ປາກໍສັກສິດ ແລະກະມີຄວາມເຊື່ອຖືຕາມປະເພນີຂອງໝູ່ບ້ານ. ເພິ່ນດຳເນີນການໃນຈຸດນີ້ຫຼາຍປີແລ້ວລະ. ບ້ານສາລີກໍມີຄືກັນ ປາແຊວມອນ ບ້ານສາລີກໍມີຄືກັນ ພິທີໃນແບບນີ້. ເດືອນ 2 ເຂົ້າເດືອນ 3 ນະ ກໍຈະເກີດຂຶ້ນພິທີໃນແບບນີ້ລະພີ່ນ້ອງເນາະ. ນີ້ມາເບິ່ງທາງນີ້ກ່ອນ. ຄົນໃນໝູ່ບ້ານມີຫຼາຍຄົນກໍຈະພາກັນໄປ ແຕ່ວ່າໃນເຂດບ້ານສາລີຜູ້ຍິງກໍໄປໄດ້ ແຕ່ວ່າເຂດນີ້ຜູ້ຍິງເຂົ້າມາຮ່ວມໃນພິທີຈຸດນີ້ບໍ່ໄດ້ ມີແຕ່ຜູ້ຊາຍພີ່ນ້ອງເນາະ. ຢາກໃຫ້ FC ເຂົ້າໃຈນຳກັນ ຮີດຄອງປະເພນີຂອງຄົນຊົນເຜົ່າໃນລາວມີຄວາມແຕກຕ່າງກັນໄປ ພິທີທີ່ມີຄວາມແຕກຕ່າງກັນໄປແຕ່ລະໝູ່ບ້ານພີ່ນ້ອງ. ປາແຊວມອນຂອງໝູ່ບ້ານ. ບາງໝູ່ບ້ານນີ້ຈະມີໄກ່ເດີພີ່ນ້ອງເດີ ແຕ່ວ່າບາງໝູ່ບ້ານບໍ່ມີ. ສົມມຸດວ່າ 80 ຫຼັງຄາເຮືອນ ຫຼືວ່າ 100 ຫຼັງຄາເຮືອນ ໃນໝູ່ບ້ານກໍຈະໄປໝົດທຸກຄົນນັ້ນແຫຼະ. ມັນມີບາງກຸ່ມທີ່ບໍ່ໄດ້ໄປຮ່ວມ ກໍຄືໜ້າຈະບໍ່ຫຼາຍພີ່ນ້ອງເນາະ ມາຮ່ວມໃນຈຸດນີ້ ພິທີ. ສ່ວນຫຼາຍເຂົາໄປໝົດໝູ່ບ້ານ ໃນເຂດບ້ານສາລີກໍມີຄືກັນ ແຕ່ວ່າປີກ່ອນນະ ສາລີຖ່າຍຢູ່ ສາລີລົງບໍ່ໄດ້ພີ່ນ້ອງ ມັນໂດນເນື້ອຫາທີ່ກ່ຽວກັບສາລີຖ່າຍສັດຕ່າງໆນີ້ແຫຼະ ແລ້ວກໍເລີຍລົງບໍ່ໄດ້ໃນຊ່ວງປີກ່ອນ ປີຫຼັງ. ອັນນີ້ຖ່າຍບ້ານອື່ນພີ່ນ້ອງ. ເຂົາລາມບັ້ງ ເຂົາລາມພີ່ນ້ອງ ເຂົາລາມບັ້ງໃຫຍ່ນີ້ ເຂົາລາມແບບນີ້ເລີຍເດ້ ເຂົ້າ ຖືເຂົ້າ ຖືຫຼາຍໆຢ່າງ ຂອງກິນຂອງຢູ່ ເກືອ ແປ້ງນົວ. ຕອນນີ້ຈຸດນີ້ເຂົາເອົາໝູໄປລ້າງໃນຈຸດນີ້ເດ້ ກໍຄືຂັ້ນຕອນທຳອາຫານເດີພີ່ນ້ອງເດີ ທີ່ສາລີເກັບພາບໃນຈຸດນີ້ມື້ນີ້. ຫຼັງຈາກທີ່ທຳອາຫານແບບນີ້ແລ້ວ ກໍຈະໄດ້ກິນເຂົ້າ ຂັ້ນຕອນ. ເອົາ ພີ່ນ້ອງ ບາດນີ້ພິທີນີ້ເຂົາຍິນໂຕນີ້ໃຫ້ເດ້ ໂຕນີ້ຄືເຫຼົ້າຂາວ ຮີດຄອງປະເພນີພີ່ນ້ອງ. ຖ້າວ່າຄົນທີ່ມາໃນຈຸດນີ້ກໍຄືເຂົາຕ້ອງເອົາໂຕນີ້ໄປຍິນ. ສາລີກໍຮ່ວມຊວນໃນເຂດບ້ານເພິ່ນຄືກັນ ເອົາ ກິນ ກໍຈຳພິທີຢູ່ທາງນີ້. ຈຸດສຳຄັນ. ເຂົາກຳລັງໜຶ້ງເຂົ້າໄດ້ນີ້ ເຂົ້າສານເຂົາຈະລ່າມເອົາ. ກຳລັງຕົ້ມອາຫານ ເຂົາໃສ່ເຂົ້າໄດ້ ອັນນີ້ເຂົາໃສ່ເຂົ້າເປືອກ ເຂົ້າສານພີ່ນ້ອງ ເຂົາໃສ່ເຂົ້າສານ. ອັນນີ້ນ້ອງໆກຸ່ມນີ້ກິນອັນໄສ້ໝູເດ້ ເຂົາລ້າງເຂົາອັນນັ້ນແຫຼະ ເຂົາຕົ້ມສຸກແລ້ວ ເຂົາກິນຊົ່ວຄາວໄປກ່ອນ ແຕ່ຫຼັກໆເລີຍອາຫານທີ່ຍັງຫຼາຍໆນະຍັງບໍ່ໄດ້ກິນ ໄສ້ໝູສຸກຕົວນີ້ນ້ອງໆເພິ່ນ. ສ່ວນຫຼາຍເຂົາໄປຫຼາຍນ້ອງໆໃນໝູ່ບ້ານ ຜູ້ໃຫຍ່ກໍພໍ່ ຢ່າງເຊັ່ນນ້າບ່າວຫຍັງຕ່າງໆກໍພາກັນໄປ ແຕ່ວ່າຜູ້ຍິງນີ້ບໍ່ໄດ້ໄປ ພີ່ນ້ອງ ບໍ່ໄດ້ມາ ກໍຄືຫຼັກໆເລີຍເນາະ ກິນເຂົ້າກັນຢູ່. ແອມບໍ່? ໂອ້ ແອມມາຍາມໄມຈ້າ? ກະ ເຂົາກິນພີ່ນ້ອງ ເອົາ ໄດ້ເກັບພາບຈຸດອື່ນໆໄປນຳ. ຕອນນີ້ໝູສຸກແລ້ວເດີພີ່ນ້ອງ ເຂົາຕົ້ມສຸກແລ້ວກໍເຂົາກໍຈະເອົາຕອນໝູ ຫຼືວ່າຕອນໝູທີ່ເຂົາຕົ້ມສຸກນະ ເຂົາເອີ້ນວ່າປະຈຳພິທີໃນຈຸດທີ່ເຂົາສ້າງ ອັນຜູ້ໃຫຍ່ເພິ່ນສ້າງ ຫຼືວ່າຜູ້ເຖົ້າຜູ້ແກ່ໃນໝູ່ບ້ານເພິ່ນສ້າງໃນຈຸດນັ້ນລະ ທາງໜ້າພຸ້ນ. ໃນກ້ອງອາດຈະບໍ່ໄດ້ເຫັນຊັດເຈນພີ່ນ້ອງ. ນີ້ຄືໝູທີ່ເຂົາຕົ້ມແລະສຸກ ຜ່ານຂັ້ນຕອນຈຳພິທີແລ້ວ ເຂົາກໍຈະດຳເນີນການກິນ. ຫຼັງຈາກກິນແລ້ວ ເຂົາກໍຈະໄດ້ດຳເນີນການຕໍ່ໄປ ພີ່ນ້ອງເນາະ. ໃຫ້ FC ໄດ້ຊົມນຳກັນ ພະຍາຍາມລວບລວມພາບ ແລະ ເກັບພາບ ແລະ ບັນຍາຍໃຫ້ FC ໄດ້ເຂົ້າໃຈໃນຈຸດນີ້ ສິ່ງທີ່ເກີດຂຶ້ນ ແຕກຕ່າງຈາກຄລິບເກົ່າງານແຕ່ງ ລະດູນີ້ ຊ່ວງນີ້ກໍຖືວ່າມີຄວາມປະປົນກັນໄປ ແຕ່ລະໝູ່ບ້ານ ຮີດຄອງປະເພນີ ບາງເດືອນບາງມື້ ກໍຈະເກີດຂຶ້ນບາງປີ ລັກສະນະພິທີຂອງຄົນຊົນເຜົ່າໃນລາວ ຫຼາກຫຼາຍສາລະພັດພີ່ນ້ອງ. ພະຍາຍາມລວບລວມພາບວິຖີຊີວິດຂອງຄົນຊົນເຜົ່າໃນລາວ. ອັນນີ້ຄືເຂົ້າ ເຂົ້າໄຮ່ສາລີກິນເນາະ ເຂົ້າລາມຕົວນີ້ເນາະ. ແມ່ນ ນີ້ແຫຼະຕົວເຂົ້າລາມເນາະ ຕົວນີ້ແຫຼະພີ່ນ້ອງ ມັນຈະຄືບັ້ງເຂົ້າລາມຫັ້ນແຫຼະ ຜ່ານການຕົ້ມດ້ວຍໄມ້ທຳມະຊາດ ເຂົາຈະເອົານ້ຳເອົານັ້ນມາໃສ່ ໄມ້ຟາງ ໄມ້ ໄມ້ຟາງ ແມ່ນແຫຼະ ໄມ້ກະພົງ ໄມ້ຟາງ ໄມ້ຟາງຕົວນີ້. ກໍລົດຊາດກໍຈະອອກແນວແບບເຂົ້າລາມນັ້ນແຫຼະພີ່ນ້ອງເນາະ ກໍຄືເຂົ້າລາມໃນລາວກໍຈະມີຢູ່ເດ້ນີ້. ທາງນີ້ກໍໝູ ເຂົາຈະເອົາໄປທຳພິທີປະຈຳຂັ້ນຕອນຕໍ່ໄປພີ່ນ້ອງ. ບັດນີ້ພຸ້ນແຫຼະ ຊິເອົາໄປທາງບ່ອນອັນຈຸດສຳຄັນ ຜູ້ໃຫຍ່ສູງສຸດໃນໝູ່ບ້ານເດ້ ຄົນທີ່ເອີ້ນວ່າຈຳພິທີ ຕາມຄວາມເຊື່ອຂອງຊາວບ້ານເດີພີ່ນ້ອງເດີ ເຈົ້າປ່າເຈົ້າເຂົາ ປ່າສັກສິດຂອງໝູ່ບ້ານ. ເລື່ອງລາວທີ່ໄປທີ່ມາໃນຈຸດນີ້ ຮອດຂັ້ນຕອນເຂົາຈະເອົາໝູໄປວາງໄວ້ໃນຈຸດນີ້ເດີ ຂັ້ນຕອນໃນຈຸດນີ້ພີ່ນ້ອງ ໃຫ້ FC ໄດ້ຊົມນຳກັນນະ. ນີ້ເດ້ພີ່ນ້ອງ ບັດນີ້ຂັ້ນຕອນ ໝູທີ່ສຸກ ແລ້ວເຂົາກໍຈະໄປວາງໃນຈຸດນີ້. ຂັ້ນຕອນຕອນນີ້ເຂົາຊິດຳເນີນການພີ່ນ້ອງ ຫຼັງຈາກໝູສຸກນຳມາວາງໃນຈຸດນີ້ ຂັ້ນຕອນຕໍ່ໄປຈະໄດ້ຈ້ຳພິທີ. ຫຼັງຈາກທີ່ເຂົາດຳເນີນການທຳພິທີເນາະ ພີ່ນ້ອງເນາະ ແລ້ວເຂົາຈະເອົາໝູສ່ວນທີ່ເຂົາທຳພິທີນະ ເອົາໄປທຳອາຫານຕໍ່ໄດ້ບັດນີ້ເດ້. ເພາະວ່າໝູຈະເປັນຕອນເປັນຕອນຢູ່ນີ້ ທຳອາຫານຕໍ່ບັດນີ້. ຫຼັງຈາກທີ່ເຂົາທຳອາຫານແບບນີ້ແລ້ວ, ຂັ້ນຕອນຕໍ່ໄປຈະໄດ້ນັ່ງກິນ, ວາງກິນໃນພື້ນທີ່ແບບພື້ນປ່າ ແລະ ດ້ານຫີນແບບນີ້ເລີຍນະບັດນີ້. ຖືວ່າເປັນອີກໜຶ່ງຄລິບທີ່ມີຄວາມແຕກຕ່າງ ແລະ ຊັບຊ້ອນເນາະ. ຢາກໃຫ້ FC ໄດ້ເຂົ້າໃຈນຳກັນ ກໍຄືຄວາມໝາຍກໍຄື ຄ້າຍກັບກິນເຂົ້າໃນປ່າ ຫຼືວ່າດຳເນີນການພິທີໃນຈຸດນີ້ ພາຍໃນມື້ດຽວເດີພີ່ນ້ອງເດີ. ເວລາຕອນນີ້ໜ້າຈະຢູ່ໃນນີ້ 10 ໂມງ ວັນທີນີ້ 30 ນາທີນະພີ່ນ້ອງນະ ວັນທີ 20 20. ກຸ່ມນີ້ກະກຽມທຳອາຫານພີ່ນ້ອງ, ຫຼັງຈາກທີ່ແລ້ວການປຸງອາຫານຕ່າງໆ ແລ້ວກໍຈະຕັກດ້ວຍຖ້ວຍ ແລະ ໝໍ້ນີ້ເດ້ ຖ້ວຍ ນ້ອງໆເພິ່ນຈັບກຽມກັນຢູ່ໃດ໋. ຫຼັງຈາກທີ່ກິນເຂົ້າແລ້ວແລ້ວ ກໍຈະພາກັນເມືອຕາມຮີດຄອງປະເພນີທີ່ສາລີເຄີຍເຫັນ ໂດຍສະເພາະເຂດບ້ານສາລີ. ປີໜຶ່ງເກີດຂຶ້ນຄັ້ງໜຶ່ງ ຫຼືວ່າເທື່ອໜຶ່ງ ປະເພນີພິທີໃນຈຸດນີ້ຂອງຄົນຊົນເຜົ່າບຣູ ເຂົາເຊື່ອຖືກັນນະ ເພາະວ່າເປັນປ່າສັກສິດ ເອົາໝູເອົາໄກ່ໄປກິນຢູ່ປ່າໃນຈຸດນີ້ ແລະ ດຳເນີນການຈຳພິທີຕາມຄວາມເຊື່ອຂອງຊາວບ້ານ. ປ່າສະຫງວນ ປ່າສັກສິດຂອງໝູ່ບ້ານນັ້ນແຫຼະພີ່ນ້ອງເນາະ. ຕົ້ນໄມ້ຕ່າງໆມີຄວາມເປັນທຳມະຊາດ ປ່າໜາທຶບ ຕົ້ນໄມ້ດັ້ງເດີມເກົ່າແກ່ໃນຈຸດນີ້ ບໍ່ມີການບຸກລຸກສະຖານທີ່ ແລະ ອະນຸລັກໄວ້ ຖືວ່າເປັນປ່າສັກສິດຂອງໝູ່ບ້ານ. ຢາກໃຫ້ FC ໄດ້ເຂົ້າໃຈເນື້ອຫາໃນຄລິບນີ້ພີ່ນ້ອງ. ປຸງແຕ່ງອາຫານພີ່ນ້ອງ ຂັ້ນຕອນ. ໂອ້ ຊາຍໄວ້ເດີ ເອົາຊາຍໄວ້ເດີ ຊາຍເດີ ຊາຍເດີ. ອັນເຈີເບີນ ເຈີຄຳສັກນີ້ນີ້ ຂະໜາດຕົວເບີນຢູ່ອາເປະມີຄຳສັກ. ຕອນນີ້ເຂົາກຳລັງຕັກອາຫານ ຕັກແລ້ວກໍພາແບ່ງກັນກິນເດ້ ແຕ່ລະຈຸ ເປັນຈຸ ເປັນກຸ່ມ ເປັນບ່ອນ ນ້ອງໆ ຫຼານໆ ຕ່າງໆ. ແນວກິນບໍ່ ເຊລີ? ໄປ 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 ແນວກິນຫວາ ແບບນີ້ ໃສ່. ສາລີກໍພາໄປກິນຢູ່ນີ້ແຫຼະພີ່ນ້ອງເອີຍ. ເຂົາກິນ ພາກັນກິນຢູ່ນີ້. ທາງພຸ້ນກໍຜູ້ໃຫຍ່ຜູ້ເຖົ້າ. ສາລີກິນຢູ່ນີ້ ບາດນີ້ກໍກິນຄືກັນເດ້ ຮ່ວມສ່ວນໃນງານນີ້ຄືກັນນີ້. ມັນຈະເປັນອາຫານ ຊິເປັນຕາກິນ ຕັກໃນຖ້ວຍໄວ້ນີ້ ເຂົາໃສ່ອັນນັ້ນ ໃສ່ເຂົ້າ ໃສ່ເຂົ້າສານ ໃສ່ເຂົ້າສານ ແລ້ວກາຍເປັນໜຽວໆ. ໝູສອງໂຕ ງົວໂຕໜຶ່ງ. ກິນເຂົ້າປ່າ ກິນເຂົ້າປ່າ. ແກະໜໍ່ກໍໂຈະລະ ປາກກະກ້ອນໜ້ອຍນີ້ ອັນດູດເລີຍກັນນີ້. ໝູໃສ່ເຍອະຄົບໄດ້ເປີນະ. ໄປພີ່ນ້ອງ ບັດນີ້ ກັບ ພີ່ນ້ອງ ບັດນີ້ຕອນກັບ ໄປ ໄປ ເມືອແລ້ວນີ້ ຫຼັງຈາກທີ່ກິນເຂົ້ານີ້ ອຸປະກອນຖືມາແຕ່ບ້ານ ຖ້ວຍໝໍ້ ອຶກກະທຶກ ບັດຕອນເມືອນີ້ ເອົ້າ ເມືອແລ້ວພີ່ນ້ອງ ກັບແລ້ວຕອນນີ້. ນີ້ແຫຼະ.